ກັນທີ່ຂ່າວພິທີເປີດບໍລິສັດອາໂລ ພ້ອມທັງເປີດໂຕຫ້ອງຂາຍໃໝ່ຂອງທາງບໍລິສັດດັ່ງກ່າວນີ້ ທີ່ນະຄອນຫຼວງວຽງຈັນ. ຕອນເຊົ້າວັນທີ 31 ມີນາ 2016 ທີ່ນະຄອນຫຼວງວຽງຈັນ ໄດ້ມີພິທີເປີດບໍລິສັດອາໂລເທັກໂນໂລຈີ ແລະ ເປີດຕົວຫ້ອງຂາຍໃໝ່ຂອງບໍລິສັດ. ເຂົ້າຮ່ວມມີຮອງສາດສະດາຈານ ດຣ. ກອງສີ ແສງມະນີ ລັດຖະມົນຕີຊ່ວຍວ່າການກະຊວງສຶກສາທິການ ແລະ ກິລາ, ທ່ານ ທະນູສອນ ພົນອາມາດ ປະທານບໍລິສັດອາໂລເທັກໂນໂລຈີ, ມີຕາງໜ້າຈາກບໍລິສັດໄມໂຄຣຊອບ, ພະນັກງານພາຍໃນບໍລິສັດ ແລະ ແຂກຖືກເຊີນເຂົ້າຮ່ວມ. ບໍລິສັດອາໂລເປັນບໍລິສັດຂອງຄົນລາວ 100% ທີ່ໄດ້ຮັບຄວາມໄວ້ວາງໃຈຈາກບໍລິສັດເຕັກໂນໂລຊີໄມໂຄຣຊອບ ໃຫ້ເປັນຄູ່ຮ່ວມທຸລະກິດໃນລາວ ໃນການຜະລິດອຸປະກອນທີ່ນຳໃຊ້ລະບົບປະຕິບັດການ ແລະ ແອັບພລິເຄຊັນອື່ນໆຂອງໄມໂຄຣຊອບ. Top Value Service ເຊິ່ງເປັນບໍລິສັດແມ່ຂອງອາໂລ ໄດ້ເຊັນສັນຍາກັບບໍລິສັດໄມໂຄຣຊອບ ເຊິ່ງແບຣນອາໂລມີຄວາມໝາຍ ແລະ ເປັນຕົວແທນຄຳວ່າລາວ ແລະ ມີຄວາມໝາຍອີກຢ່າງກໍແມ່ນສື່ສານທາງສຽງ. ສະນັ້ນ ຄວາມໝາຍຫຼັກຂອງອາໂລແມ່ນລາວ ICT ຫຼື Lao Information and Communication Technology ຫຼື ເຕັກໂນໂລຊີ ແລະ ການສື່ສານເພື່ອຄົນລາວ. ຜະລິດຕະພັນຂອງອາໂລປັດຈຸບັນມີ All in One Service ໜ້າຈໍ 21.5 ນິ້ວ, Two in One Tablet PC ໜ້າຈໍ 10.1 ນິ້ວ, 11.6 ນິ້ວ ແລະ ກໍມີໂທລະສັບ, ໂທລະພາບ, ຄອມພິວເຕີ ແລະ ສິນຄ້າ ICT ຕ່າງໆ ທີ່ເປັນແບຣນຂອງອາໂລ. ແບຣນອາໂລນີ້ກະເປັນແບຣນຂອງຄົນລາວເຮົາເນາະ, ສ່ວນວ່າອຸປະກອນຕ່າງໆນັ້ນ ແມ່ນເຮົາຈະອອກແບບໃຫ້ເນາະ, ອອກແບບວ່າເຮົາຢາກໄດ້ປະເພດແບບໃດ, ອຸປະກອນຂະໜາດໃດ, ມາດຕະຖານສ່ຳໃດເນາະ, ລະຮູບແບບຮູບຊົງມັນຊິເປັນແນວໃດ, ເຮົາຈະມີຊ່າງອອກແບບອອກໃຫ້. ແລ້ວຫຼັງຈາກນັ້ນ ເຮົາກໍເອົາສິ່ງທີ່ເຮົາອອກແບບນັ້ນໄປໃຫ້ໂຮງງານຢູ່ໄຕ້ຫວັນ ແລະ ຢູ່ເຊິນເຈິ້ນ ຢູ່ຈີນຫັ້ນ ເປັນຜູ້ປະກອບ ເປັນຜູ້ສ້າງ ແລະ ກໍເປັນຜູ້ຜະລິດໃຫ້. ຊຶ່ງໂຮງງານດັ່ງກ່າວຫັ້ນແມ່ນໄດ້ຮັບການກວດກາເນາະ ແລະ ໄດ້ຮັບການສະເໜີກວດກາ ແລະ ກໍຮັບປະກັນຄຸນນະພາບໂດຍບໍລິສັດໄມໂຄຣຊອບເນາະ. ບໍລິສັດອາໂລຕັ້ງຢູ່ບ້ານເກົ້າຍອດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ຊຶ່ງມີເປົ້າໝາຍທີ່ຈະຜະລິດອຸປະກອນດ້ານ ICT ທີ່ມີຄຸນນະພາບສູງ, ທັນສະໄໝ ເພື່ອຮັບໃຊ້ໃຫ້ແກ່ຜູ້ຊົມໃຊ້ໃນສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ ແລະ ອາຊຽນໃນອະນາຄົດ, ໂດຍສະເພາະແມ່ນໃນຂົງເຂດການສຶກສາ, ການພັດທະນາ ແລະ ການດຳເນີນທຸລະກິດ, ເພື່ອເປັນທ່າແຮງໜຶ່ງໃນການສະໜັບສະໜູນລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ຈະນຳພາປະເທດຊາດຫຼຸດພົ້ນອອກຈາກການເປັນປະເທດດ້ອຍພັດທະນາໃນປີ 2020.